ຫາກໍອອກເນາະ. ເອົາອີກແລ້ວ ສາວອຸ່ນ ເຫັນເລື້ອຍໆເນາະເຈົ້າ. ຄຸນໝານ. ນີ້ ນີ້ ມັນຢູ່ໃນ ມັນຢູ່ໃນໃບຕອງ ໃບຕອງກວບໄວ້ເນາະ. ໄອ້ຜູ້ ເຫັດປວກບັກໃຫຍ່ໜຶ່ງ ຈົນເນົ່າໝົດພຸ້ນ. ວາສະໜາຂ້ອຍໝົດໂຕນີ້ແຫຼະ ພຸ້ນ ເປັນໝູ່ເລີຍ. ປໍໂຕ ກ່ອນເດີ. ບໍ່ເອົາມີດເລີຍນະ. ຫຶ? ເອົາມີດກໍໄດ້ເດ້ ໄມ່ໄດ້ໝູ່ມັນ ໄມ່ໄດ້ເດ້. ໃຊ້ໄດ້ບໍ່? ໂອ້ ໄດ້ເລີຍ. ໂອ້ ໄປເອົາໃສນີ້? ເອົາຢູ່ນີ້ແຫຼະ. ໂອ້ ໂອ້ຍ ກາຍເຫັດນະ. ອັນນີ້ຫາໄດ້? ໄດ້ພໍແກງກໍຖືວ່າໄຄທຸກຄົນ. ນີ້ ຖືວ່າເພິ່ນໄປຫາມື້ເຊົ້າກາຍເຫັດເພິ່ນວ່າ ໄປແປັບດຽວໜຶ່ງ. ໃຜໄດ້ນີ້ຮະ? ບໍ່ໄດ້ຫຼາຍນີ້. ໂອ້ຍ ເຂົາອີ່ມແຮງຕັ້ງແຕ່ເດັກໆ ແຕ່ມັນມືດ ເຂົາວ່າ ເພາະອີສົມຍັງບໍ່ທັນ. ກະຕ່າໂຕນີ້ກໍແມ່ນ. ສຽງໄກ່ທຸກຄົນ ໄກ່ປ່າ ໄກ່ແມ່ລູກອ່ອນ ມັນເຫັນເຮົານະ. ອັນນີ້ແມ່ມັນກັນຕອບນະ ຢູ່ມາໃນນະ. ອັນນີ້ ກາບທັກທາຍສະບາຍດີໝົດສູ່ຜູ້ສູ່ຄົນກັນແລ້ວກັນເນາະ ເຂົ້າສູ່ຊ່ອງຕຶກແຮກເລີຄືເກົ່າພີ່ນ້ອງເອີຍ. ໃຜເຂົ້າມາເບິ່ງຄລິບນີ້ ວິດີໂອນີ້ກໍຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈຄລິບຕໍ່ໄປແດ່ເດີທຸກຄົນ. ເອົ້າ ຖືວ່າມື້ນີ້ເຮົາພາທຸກຄົນມາຫາເຫັດນຳກັນເດີ ເພາະວ່າບ້ານເຮົາເຫັດລະບາດແຮງນະທຸກຄົນ ເຫັດປວກອອກ. ຖືວ່າຄົນໃນບ້ານນະເຂົາມາຫາຂາຍເດີ ເຫັນຫຼາຍຄົນຂະໜາດນະ. ຕັ້ງແຕ່ມື້ຄືນນີ້ຜູ້ບາງຄົນກໍເຂົ້າໄປກ້ານເອົານະ ແຕ່ຖືວ່າເຮົານີ້ບໍ່ໄດ້ໄປທຸກຄົນ ເພາະວ່າເມື່ອຍ ຄາຢອດເຂົ້າແດ່. ເອົ້າ ຈັ່ງໃດກໍມື້ນີ້ກໍໄປເບິ່ງນຳກັນນະທຸກຄົນ ວ່າຊິໝານບໍ່ ຫຼືບໍ່ໝານ. ແຕ່ຄົນອື່ນເຂົາໄປຫາໄດ້ ແຕ່ເຮົານີ້ຍັງບໍ່ຮູ້ເດ້. ແຕ່ວ່າມື້ນີ້ມາສອງຄົນທຸກຄົນເດ້ ມາກັບສາວອຸ່ນ ເພິ່ນໄປກ່ອນເດ້ ຫາເລາະກ່ອນເດ້ເພິ່ນ. ໄປ ມື້ນີ້ຫາເລາະເຫັດຊະກ່ອນພີ່ນ້ອງ. ຈັ່ງໃດ? ສະບາຍດີພໍ່ແມ່ພີ່ນ້ອງ ມາຫາເຫັດນຳກັນ. ຫາເຫັດບໍ່? ແນະນຳກ່ອນ ຊື່ແນວໃດ ເຈົ້າລືມ. ຊື່ອຸ່ນ. ຄືວ່າເຮັດຊ່ອງຢູທູບແລ້ວບໍ່? ແມ່ນ ຝາກໄປຕິດຕາມແດ່ເດີ. ຊື່ແນວໃດ? ສາວອຸ່ນ. ດຽວຊິເອົາຂຶ້ນໃຫ້ ດຽວເພິ່ນຍັງບໍ່ທັນໄດ້ເອົາລົງດອກຄລິບເພິ່ນ. ດຽວ ແມ່ນ ດຽວຄ່ອຍສຶກສາໄປກ່ອນທຸກຄົນ ຝາກຕິດຕາມ. ເຮົາຍັງເຮັດບໍ່ເປັນ. ໄປ ມື້ນີ້ ນີ້ເຮົາຊິມາເອົາເຫັດນີ້ທຸກຄົນ. ເລືອກ ເຫັນເຫັດແລ້ວເດີທຸກຄົນເອີຍ. ໝານໆໆໆ ໄດ້ເຫັດ. ໂອ້ ນີ້ເດ້ ໃສ ດອກບັກງາມໆໜຶ່ງ ພໍໄດ້ແກງເຂົານີ້ຈົນຂາຍ. ເຂົາຈົນຂາຍ ເຮົາຫາແກງກໍຍັງພໍແຮງ. ນີ້ທຸກຄົນເດີ ບໍ່ເອົາມີດເລີຍນະ. ຫຶ? ເອົາມີດກໍໄດ້ເດ້ ໄມ່ໄດ້ໝູ່ມັນ ໄມ່ໄດ້ເດ້ ດີໃຈຫຼາຍໆ ທຸກຄົນເອີຍ. ອັນເດ້ ໂອ້ ອັນເດ້ ຖືວ່າຫາກໍພໍ້ເດ້ທຸກຄົນເດີ. ເລາະມາຕັ້ງແຕ່ບັກໄກນີ້ ຫາກໍພໍ້ ຖືວ່າໝານນະທຸກຄົນ. ເລາະອີກຕໍ່ໄປ ເອົາເຫັດກ່ອນນະບັດນີ້ເດີ. ຫຶ? ມັນຢູ່ໃນ ມັນຢູ່ໃນໃບຕອງ ໃບຕອງກວບໄວ້ເນາະ. ແມ່ນ ເອົາງາມໆ ຢູ່ຕີນມັນ ຈັກແຫຼະ ເອົາອ່ອນຢູ່. ໂອ້ ຫັກເລີຍຂ້ອຍເຫັດ ຕາຍແລ້ວ. ອັນນີ້ເຂົາຮ້ອງວ່າເຫັດຫຍັງທຸກຄົນ? ນິ້ມໆເດ້. ບ້ານເຂົາຮ້ອງວ່າເຫັດປ່າຄວາຍ. ນິ້ມໆ ເພາະວ່າຊ່ວງລະດູຝົນນີ້ເຫັດຫຼາຍໆທຸກຊະນິດ ມັນມັກຈະອອກທຸກຄົນນະ ເພາະວ່າຝົນຕົກໃໝ່ນະ ດິນມັນຊຸ່ມຊື້ນ ແຖວປ່າແຖວດົງຂອງມັນ. ແຕ່ເຮົາກໍຄວນລະວັງຫັ້ນນະ ເຫັດທີ່ເຮົາກິນໄດ້ຈັ່ງເອົາ ຄັນເກົ່າເຫັດເຮົາບໍ່ເຄີຍກິນກະຫ້າມເອົາໄດ້ທຸກຄົນນະ ເພາະວ່າເບື່ອໄດ້ເດ້. ເອົາອີກແລ້ວສາວອຸ່ນ ເຫັນເລື້ອຍໆເນາະເຈົ້າ. ຄຸນໝານ ຂ້ອຍນີ້ແລ້ວຊະແຫຼະ. ຄືຂ້ອຍນີ້ເຫັນເຫັດຂ້ອຍຢ້ານຢຽບບໍ່ຈັກ. ຢ່າມາຄ້ອງນຳຂ້ອຍນີ້ເດ້ທຸກຄົນ ໂຕ ຕ່ວ່າເຫັດປວກ ເຫັດປວກ ເຫັດປວກດຳ ເຫັດປວກຂາວເຮີ້ຍ. ເຫັດປວກຂາວອັນ ແທງລົງດຸມມາເລີຍພຸ້ນ. ແມ່ນ. ເອົາໃຫ້ງາມໆ ແມ່ຕີນມັນ. ເຮົາເຄ່ຍລົງເລິກໆ ຫັ້ນນະ. ພໍເດີຕິ ງາດລົງເລິກໆ ນະ ແທງລົງເລິກອີ່ຫຼີພຸ້ນ. ເອົາໄປໃຫ້ມັນສຸດນະ. ເອົາຫຼາຍອີ່ຫຼີ ໃຫ້ມັນງາມ. ພໍແລ້ວນະ. ໂອ້ ຫັກພ້ອມ. ຢາກໄດ້ໂຕມັນຈຸ້ມນັ້ນເນາະ. ຫາຍາກແຫຼະມັນຈຸ້ມ ເພາະວ່າໃບຕອງມັນຫຼາຍ. ແມ່ນ. ເດ້ ແຖວໃນພຸ້ນກໍອອກອີກນີ້. ນີ້ ອອກແຄມທາງລົດເລີຍເດ້ ຕົວບານເລີຍທຸກຄົນ. ໂອ້ຍ ຫັກເລີຍ. ຄົນອື່ນເຂົາຂາຍ ເຮົາແກງ ພໍແລ້ວຊີວິດເຮົາ. ເດ້ ແຕ່ວ່າເຫັນອີກຈຸ້ມໜຶ່ງ ສາວອຸ່ນໄດ້ແນມເຫັນເດ້. ຄັນວ່າໃຫ້ເຮົາແນມນີ້ແລ້ວລະທຸກຄົນ ເຈົ້າຂອງໄດ້ກິນນຳເຮົາ. ຍ່າງໄປໄດ້ທຸກຄົນ ຍ່າງໄປອີກ ເລາະຫາເມື່ອກີ້ນີ້ກໍບໍ່ເຫັນ. ເມື່ອກີ້ນີ້ເຮົາເອົາແບບແຄມທາງນີ້ນະ ຕອນສາວອຸ່ນເຫັນນະ. ແຕ່ວ່າເຫັດນີ້ກະ ບ່ອນມັນເຄີຍອອກກະ ມັນຊິອອກກໍມີທຸກຄົນ ບາງທີມັນກໍບໍ່ອອກ ເພາະວ່າເຫັດອັນນີ້ມັນອອກແບບວ່າໝູ່ມັນບໍ່ຫຼາຍປານໃດ. ສຽງຄົນຫາເຫັດ ເຂົາກໍຫາເຫັດຄືກັນນັ້ນແຫຼະທຸກຄົນເນາະ. ໄປ ເຮົາກໍເລາະຫາໄປເລື້ອຍໆ ພຸ້ນແຫຼະ ຫາເພີ່ມອີກ. ແຕ່ເຫັດອັນນີ້ນັ້ນ ມັນອອກເປັນແບບວ່າ 10 11 12 ດອກ. ຄັນວ່າເຫັດປວກດຳອັນນີ້ນະ ມັນຊິອອກຫຼາຍກວ່ານີ້. ເຫັດປວກບັກໃຫຍ່ໜຶ່ງ ຈົນເນົ່າໝົດພຸ້ນ. ວາສະໜາຂ້ອຍໝົດເທົ່ານີ້ແຫຼະພຸ້ນ ເປັນໝູ່ເລີຍ. ປໍໂຕ ຈົນເນົ່າຈົນໝົດພຸ້ນ. ເຮົາກໍເມື່ອຍ ເບິ່ງ ຈົນເນົ່າ. ໂອ້ ເສຍດາຍເດ້. ເນົ່າຕະແຄງເຫັດປວກອັນນີ້. ອໍ ໂຕ ເນົ່າຈົນໝົດ ບານອຶກກະທຶກເລີຍ. ແນວຂີ້ຊວຍແນວເຮົານະ ເຫັນເຫັດເປັນໝູ່ບັກຫຼາຍກໍເນົ່າໝົດ. ຈັ່ງໃດໂຕນີ້ ນີ້ເດ້ ໂຕນີ້ນີ້ກໍເນົ່າແລ້ວ ອັນນີ້ກໍມີແຕ່ດອກເນົ່າໆ. ເອີຍ ເອົາ ຫາໃໝ່ ຢ່າມັນ. ບາງທີເຮົາເຫັນແລ້ວເນົ່າ ບາງທີສາວອຸ່ນເຫັນແລ້ວບໍ່ເນົ່າ. ຊີວິດເຮົາ ທີ່ເອົາເຫັດ. ແມ່ນ. ໂອ້ ເຫັດປວກ ອັນນີ້ເຫັດປວກດຳເນາະ. ນີ້ ເຫັນບໍ່ທຸກຄົນ? ໂອ້ ຕົວນີ້ກໍແມ່ນ ຕົວນີ້ເປື່ອຍນະເດ້ ຕົວນີ້ດອກໃຫຍ່ໆນະເຮີ້ຍ. ຈະເຫັນຈັກເທື່ອແລ້ວ? ຫຶ? ຈະເຫັນເທື່ອດຽວນັ້ນແຫຼະ ເທື່ອດຽວກໍເນົ່າ. ຄົນປະມານ ກຳລັງຈຸ່ມໆຢູ່ຕົວນີ້. ມັນກໍອອກນີ້. ຕົວນີ້ ຫາກໍອອກໂຕດຳໄດ້ນີ້ເດ້. ແມ່ນ ເຫັດດຳ ເຫັດດຳຕົວນີ້ ເຫັດດຳນະດອກໃຫຍ່ເລີຍ. ນີ້ ໄປ ຂີ້ເດີ ຂີ້ເດີ. ຄົນມາ ຄົນມາ. ປ້າຢາກໄດ້ສ່ຳນີ້ເດ້ເນາະ. ໄດ້ບໍ່? ປ້າເບິ່ງແລ້ວໄດ້ບັກຫຼາຍໆ. ໄປ ໃຊ້ໄດ້ບໍ່? ໂອ້ ໄດ້ເລີຍ. ໂອ້ ໄປເອົາໃສນີ້? ເອົາຢູ່ນີ້ແຫຼະ. ໂອ້ ໂອ້ຍ ກາຍເຫັດນະ. ອັນນີ້ຫາໄດ້? ອັນນີ້ກໍເນົ່າອັນນີ້. ແກ້ວເຂົາເອົານະ. ເອີ ຕອນກ່ອນ ແມ່ນລະ. ເວລາເຈີບໍ່? ອາໂກ້ຍ ເລາະຈົນ ເວົ້າແລ້ວກາຍເຫັດໄປຮອດພຸ້ນ ກັບມາໄດ້ວ່າຊິເມືອ. ອັນນີ້ຫາໄດ້? ເຫັນ. ເອີ ໄດ້ຫຼາຍແທ້ໂຫ ກາຍເຫັດບໍ່? ເພິ່ນວ່າກາຍເຫັດເດ້ທຸກຄົນເດ້. ເມືອລະໄດ້ຫຼາຍ. ເຮົານີ້ໄດ້ພໍແກງກໍຖືວ່າໄຄທຸກຄົນ. ນີ້ ຖືວ່າເພິ່ນໄປຫາມື້ເຊົ້າກາຍເຫັດເພິ່ນວ່າ ໄປແປັບດຽວໜຶ່ງ. ເຮົາເລາະບັກຫຼາຍໆໜຶ່ງ ໄລຍະທາງຂອງເຮົາບັກໄກໆໜຶ່ງ ເປັນຈັ່ງໃດບໍ່ຫຼາຍສ່ຳເພິ່ນ. ຫອມໄດ໋ເຫັດໂຕນີ້ເດ້. ນີ້ ເອົາອີຫຍັງອັນນີ້ ບໍ່ ບໍ່ຮູ້ວ່າເຂົາເອີ້ນວ່າອີຫຍັງບໍ່ຈັກ. ເຈົ້າຈະຮູ້ບໍ່ເຂົາຮ້ອງວ່າອີຫຍັງ? ອັນນີ້ຄືເຂົາຮ້ອງວ່າແຄມໜູ ບ້ານຂ້ອຍຮ້ອງ ແຄມໜູ. ກະສະໄຕມັນກໍຄືໜໍ່ໄມ້ ແຕ່ແບບວ່າສົ້ມໆນິດໜຶ່ງ. ແຕ່ວ່າເຂົາບໍ່ຢາກໃຫ້ມັນສົ້ມກໍທັບອອກ ທັບໆໆໆ ແບບວ່າໃຫ້ມັນແຕກຫັ້ນນະ ໃຫ້ນ້ຳມັນອອກ ມັນຈັ່ງບໍ່ສົ້ມ. ກິນໄດ້ບໍ່? ກິນໄດ້ ຊິຕົວະຫຍັງ. ຕະກີ້ຂ້ອຍກໍກິນຢູ່ ແຕ່ສ່ວນຫຼາຍພວກວ່າ ພວກໜູຊິມາກິນ ມັນມີໜູຊະນິດໜຶ່ງ ໜູອັນຂົນເຄີະໆນະ ເຂົາຮ້ອງວ່າໜູແຜງ ມັນຈະຄືໜູພຸກນະທຸກຄົນ. ແຕ່ໜູໂຕນັ້ນກິນແລ້ວແບບວ່າ ທຳອິດນະ ມັນຈະອອກລົດຊາດແບບຄິວໆຫັ້ນນະ ແຕ່ວ່າເນື້ອຂອງມັນກໍແຊບຢູ່ ໜູແຜງນະ. ສ່ວນຫຼາຍນີ້ເຫັດນີ້ຈະມາອອກແນວນີ້ທຸກຄົນ. ອອກແບບວ່າແຄມປ່າແບບແປ້ນໆນະ. ເດ້ໆ ນີ້ ນີ້ທຸກຄົນ. ໂອ້ ຫາກໍອອກ ຫາກໍຈຸ່ມໆນີ້ ນີ້ໆ ໂຕຕົ້ນຂຶ້ນກໍມີນີ້ທຸກຄົນ. ໂອ້ຍ ນີ້ ໂອ້ຍ ໂອ້ ຫາກໍພົ້ນອອກໂຕນີ້ ຄັກແລ້ວນີ້. ເອົາໄໝ? ເຈົ້າເອົາເດີ ປ່ອຍມັນຍາກ ທັງກະທົງທັງຫຍັງນີ້ ປະໃຫ້ຊາວອຸດເນາະທຸກຄົນເດີ. ແຕ່ວ່າໂຕນີ້ຫາກໍອອກຈູບນີ້. ຫຶ? ເຫັດຂາວ. ແມ່ນຊະບໍ່ຂາວ ແມ່ນດຳ. ເດ້ ເຫັດກະໃກ້ຊິເຄິ່ງແລ້ວ. ຄົນອື່ນເຂົາຫາຂາຍຢູ່ຮອດຂາຍ ເຮົາພໍໄດ້ກິນກໍພໍແລ້ວເຮົານະ. ຂໍໃຫ້ໄດ້ກິນກ່ອນ ອີ່ມທ້ອງກ່ອນ ຈັ່ງວ່າກັນເລື່ອງຢາກໄດ້ເງິນກໍ. ຖືວ່າສາຍນີ້ນີ້ມັນເປັນສາຍທີ່ແບບວ່າສວນເຂົາແຕ່ເກົ່າເດີທຸກຄົນ. ເຫັນບໍ່ກົກໄມ້ນີ້ ມັນເປັນເຫຼົ່າ ແຕ່ເກົ່າເຂົາເຄີຍເຮັດໄຮ່ນະ ສະໄໝຕັ້ງແຕ່ເຂົາຍັງບໍ່ໄດ້ເຮັດນາ ຕັ້ງແຕ່ 20 ປີຂຶ້ນຫຼັງພຸ້ນແຫຼະ ຕັ້ງແຕ່ຄາວຍັງນ້ອຍພຸ້ນແຫຼະທຸກຄົນເອີຍ. ຄືໂຕນີ້ກໍອອກໃກ້ກັນໂລດ. ໂອ້ຍ ຫັກເອົາເລີຍ ອອກສອງດອກ. ໂຕນີ້ຫາກະພົ້ນ ໂຕນີ້ກະພົ້ນຂຶ້ນ ກໍນຳພໍດີບໍ່ເຫັນເລີຍທຸກຄົນເນາະ ບໍ່ມີມີດ ເອົາມືເອົາເນາະ. ເຈົ້າວ່າໄໝ້ບໍ່? ຫັກເອົາເດີ. ນີ້ ໂອ້ ເຫັດ ເຫັນບໍ່ທຸກຄົນ? ຫອມ. ມີແຕ່ເຮົາກໍຫາເລາະອີກຕໍ່ໄປ ເພາະວ່າເຫັດນີ້ ບາງແນວກະບານກໍມີ ບາງອັນກະຍັງບໍ່ທັນບານທຸກຄົນ ເຫັດກະ. ໃຜໝານ ໃຜໝານ ນີ້ ຫາໝູ່ມາເພີ່ມອີກນີ້ ມີແຕ່ດອກງາມໆຂອງຂ້ອຍນີ້. ເຈົ້ານະມີແຕ່ດອກເຖົ້າໆ ຄືເຈົ້າໂລດ. ແມ່ນ. ເຮົານີ້ເບິ່ງ ຄັນວ່າເຫັນແລ້ວກໍມີແຕ່ດອກງາມໆ ດອກຈຸ້ມໆ. ມີແຕ່ເຮົາກໍຊິເລາະໄປທາງພຸ້ນເລື້ອຍໆແຫຼະທຸກຄົນ ເພາະວ່າເຫັດປວກດຳນີ້ ມັນຢາກອອກແບບວ່າໃກ້ຫົວໂພນທຸກຄົນ. ແຕ່ວ່າພວກເຫັດປວກຂາວນີ້ແບບໃດມັນກໍອອກໝົດນະ ແຕ່ວ່າເຫັດປວກດຳມັນຊິອອກໃກ້ຕີນໂພນ. ໄປ ມັນເຫັນອີກແລ້ວ ເຫັນອີກແລ້ວ ສາວອຸ່ນເຫັນອີກແລ້ວເນາະ. ເຂົ້າໄປເອົາ ປານນີ້ແຫຼະ ຕົວໃສນີ້ ແນ່ນອນ. ຕອນນັ້ນພໍດີບໍ່ເຫັນເດ້ ຢູ່ໃນນີ້ບໍ່? ນີ້ເດ້ ນີ້ເດ້ ນີ້. ໂອ້ ຫາກະຈູມ. ຫາກໍອອກເນາະ. ເປັນກະລຸກກະໂລຢູ່ ຫົວຈຸ່ມໃຫ້ມັນໄປແຫຼະຢູ່. ເອົາ ເອົາ ມານີ້ກໍເຫັນອີກໝູ່ໜຶ່ງ ເພາະວ່າເຫັດນີ້ມັນຊິອອກແຖວເຫຼົ່າຫຼາຍກວ່າ ດົງຫຼາຍມັນກໍບໍ່ຢາກອອກນະ ແບບຕີນເຫຼົ່າມັນມັກອອກ. ອັນນີ້ກໍບ່ອນເຫງົ້າໄມ້ໂລດມັນອອກນີ້ ເຫງົ້າໄມ້ໃຫຍ່. ເຂົາວ່າດອກຈູມມັນເປັນລາຄາຂະໜາດໃດທຸກຄົນນະ. ຄັນໄດ້ມີແຕ່ຊ່ຳນີ້ ຊ່ຳນີ້ ໂອ້ ລາຄາດີຂະໜາດ. ຄັນວ່າປະມານໄດ້ຈັກກະເຕາະໜຶ່ງນີ້ ຖືວ່ານີ້ໄດ້ລະ 3-4 ແສນທຸກຄົນນະ. ຖືວ່າເຫັດປວກນີ້ ຖືວ່າກວ່າອີກເຮັດງານມື້ໜຶ່ງ ແຮງງານນະ ຄ່າແຮງງານ. ຍຸງກໍຫຼາຍນະ ຟັງແຕ່ສຽງມັນກໍຍຸຫຍີຍຸຫຍີຢູ່. ເອົາ ເອົາເຫັດກ່ອນບາດນີ້. ບໍ່ ຢ່າວ່າມີໝາກນັດຊະແລ້ວ ວ່າຢ່າວ່າມີໝາກນັດ ເຫັນແຕ່ກົກ. ເລາະປ່າເມື່ອຍໆນີ້ ຢ່າງຂີ້ຮ້າຍກະເຫັນໝາກນັດຢູ່ ດີທີ່ສຸດແລ້ວ. ເມື່ອຍທຸກຄົນເດີ ກົ້ມໄປກົ້ມມາກໍວິນຫົວ ກົ້ມຕະຫຼອດ. ເຮັດເປັນມາກົ້ມເລີຍນີ້ ບໍ່ແນມເບິ່ງທາງນີ້ ຫຼົງທາງ. ເລາະຫາທາງອອກກ່ອນບາດນີ້ ຮູ້ສຶກວ່າເມື່ອຍເລີຍ. ໃຜໄດ້ນີ້ຮະ? ບໍ່ໄດ້ຫຼາຍນີ້. ໂອ້ຍ ເຂົາອີ່ມແຮງຕັ້ງແຕ່ເດັກໆ ແຕ່ມັນມືດ ເຂົາມາ ເພາະອີ່ສົມຍັງບໍ່ທັນ. ກະຕ່າໂຕນັ້ນກໍແມ່ນ ກະນີ້ເລີຍ ຖ້າຢູ່ພວກດົງກະລອງທົ່ວໄດ້ໄປ. ຈັກແຫຼະ ເລາະທົ່ວໝົດລະ ຕໍ່ຫ້ອງທໍ່ນ້ຳພຸ້ນ ໄດ້ຫຼາຍເນາະ. ໃຫຍ່ໆ ເພາະວ່າເຂົາໄດ້ແລ້ວໃຫຍ່ໆ. ເອີ ເອົາໝາກຢາງທຸກຄົນ ແຊບເດ້ໝາກຢາງ ໃຜເຄີຍກິນແດ່? ຢູ່ໃສຄືວ່າສາມໝາກວີ? ຫຶ? ເອີ ນີ້ ສາມໝາກ ອັນນີ້ກໍແມ່ນ. ໂອ້ ປວກກັດມື ໂອ້ ໂອ້ ເຈັບເດ້ ປວກກັດແນ່. ສາມໝາກທຸກຄົນເອີຍ ເບິ່ງ ລອງກິນເບິ່ງ ມັນຊິແຊບສ່ຳໃດ. ນີ້ ບິອອກມາ ຫອມເດ້. ວ່າແລ້ວກິນໝາກຢາງ ຄິດຮອດສະໄໝຕອນຍັງນ້ອຍທຸກຄົນ ອອກໄຮ່. ຫວານຂະໜາດ. ໄປ ມື້ນີ້ເມືອເດ້ທຸກຄົນ. ປ້າ ອອນຊອນແຕ່ລະຄົນ ເຂົາໄດ້ເຫັດ ຜູ້ຫາບກໍມີ ຜູ້ໄປເອົາຕັ້ງແຕ່ດຶກໆ ຕັ້ງແຕ່ 3-4 ໂມງກໍມີ ເຂົາໄຕ່ໄປຄົມທຸກຄົນເດີ. ຟັງເພິ່ນເວົ້າແມ່ກິນ ແຕ່ເຮົານີ້ ໂອ້ຍ ບໍ່ຫວັງວ່າຈະຂາຍຄືໝູ່ຄືຄູ່ດອກ ໄດ້ກິນກໍຖືວ່າຍໍມືແຫຼະ ຖືວ່ານົບແຫຼະ. ມາເດີສາວອຸ່ນ. ຮະ ເປີດດູ ໜ້າຕາເປັນອະໄລ? ເມື່ອຍ ເມື່ອຍ. ຢູ່ໃສເຫັດນະ? ເມື່ອຍ ບໍ່ໄດ້ເຫັດກໍພໍໄດ້. ນີ້ ເຄິ່ງຄຸກພໍລະ ເຄິ່ງກໍຕົວບ້ານດອກ. ພໍໄດ້ ພໍໄດ້ແກງກໍພໍລະ ພໍໄດ້ກິນ. ເບິ່ງແຕ່ລະຄົນນະ ເຂົາໄປຫາເຫັດ ຈົນໄດ້ຄ່ຳໄດ້ຂາຍ. ເຮົານີ້ ໂອ້ຍ ໄດ້ແກງກໍພໍລະ. ຖືວ່າແຕ່ລະຄົນເຂົາຫາເງິນແບບວ່າ ໄດ້ມື້ໜຶ່ງນີ້ໄປຫາເຫັດນີ້ ຜູ້ບາງຄົນນີ້ ມື້ລະ 1000 ບາດກໍມີ. ບາງທີກໍຕີເປັນເງິນໄທກໍ 500-600 ນີ້ບໍ່ຕ່ຳ. ຜູ້ບາງຄົນກໍຫາເກັ່ງໆຫຼາຍກໍມື້ລະພັນ. ຈັ່ງຊັ້ນລະທຸກຄົນນະ ຖືວ່າຄລິບນີ້ ວິດີໂອນີ້ກໍ ເຮົາກໍຊິໄດ້ອຳລາພາຈາກ FC ຫຼືວ່າພີ່ນ້ອງໝົດສູ່ຜູ້ສູ່ຄົນເດ້. ຖືວ່າຫາຫອກຫາເຫັດກໍໄດ້ພໍໄດ້ກິນທຸກຄົນເດີ ເຖິງຂັ້ນວ່າໄດ້ຫຼາຍຄືເຂົາເຈົ້າດອກ. ແລະ ພົບພໍ້ກັນວິດີໂອໜ້າພຸ້ນແຫຼະ. ສຳລັບຄລິບນີ້ກໍຊິໄດ້ຈົບເທົ່ານີ້ແຫຼະ. ເອົ້າ ສາວອຸ່ນ ປິດຄລິບແດ່. ບໍ່ເປັນ. ເວົ້າບໍ່ເປັນ. ກໍຂໍລາໄປກ່ອນພີ່ນ້ອງເອີຍ ມື້ນີ້. ເອົ້າ ຂໍລາໄປກ່ອນພີ່ນ້ອງເອີຍ.